ເນາະທຸກຄົນ. ມື້ນີ້ຂ້ອຍຊິມາເລົ່ານິທານໜຶ່ງສູ່ຟັງເນາະ, ເຊິ່ງນິທານນີ້ກໍເປັນຄອບຄົວທີ່ທຸກຍາກເນາະ ທີ່ເພິ່ນຂໍພອນຈາກເທວະດາລົງມາ, ເທວະດາກໍເລີຍໃຫ້ຍັກຕົວໜຶ່ງລົງມາ ມາເປັນຄົນໃຊ້ເພິ່ນເນາະ, ໃຊ້ວ່າໃຫ້ເຮັດວຽກທຸກຢ່າງເນາະ, ຖ້າມີວຽກໃຫ້ເຮັດແລ້ວເຮັດທຸກຢ່າງເນາະທຸກຄົນ. ມີວຽກໃຫ້ມັນເຮັດຕະຫຼອດເນາະ, ຖ້າແມ່ນບໍ່ມີວຽກໃຫ້ມັນເຮັດແລ້ວມັນຊິຂ້າເນາະທຸກຄົນເນາະ. ຈົນຄອບຄົວນັ້ນຮັ່ງມີພຸ້ນແຫຼະ, ທຳອິດທຸກຢ່າງເລີຍ ຈົນຮັ່ງມີໃຫ້ມັນເຮັດເນາະ. ມາມື້ໜຶ່ງ ບັດນີ້ເພິ່ນບໍ່ມີວຽກໃຫ້ມັນເຮັດເດ້, ມັນເຮັດເບິດທຸກຢ່າງແລ້ວ ແລ້ວເບິດທຸກຢ່າງເນາະ. ຖ້າແມ່ນບໍ່ມີມັນຊິຂ້າເນາະບັດນີ້ເນາະ. ຕໍ່ມາບັດນີ້ຜູ້ດີມັນກໍມາຖາມວ່າ ຫົວໜ້າ ບໍ່ມີວຽກໃຫ້ຂ້ອຍເຮັດ ມື້ອື່ນຂ້ອຍຂ້າຈັ່ງໃດວະ? ຫົວໜ້າເພິ່ນກໍ ມື້ອື່ນເຊົ້າເດີ ມີວຽກເຮັດ ເພິ່ນວ່າ. ເພິ່ນຄິດແຫຼະ ໂອ້ ຄວາມເພິ່ນຢ້ານແຮງເນາະ, ກິນເຂົ້າບໍ່ໄດ້ ນອນບໍ່ຫຼັບເລີຍ ສັ່ນແຫຼະ. ມັນກໍນອນຖ້າເລີຍ ຢາກຖ້າມື້ອື່ນເຊົ້າເດ້ ມັນຊິມາເຮັດວຽກທີ່ໃຫ້ພະນາເນາະ. ຜູ້ດີເພິ່ນກໍໄປຫາມາແລ້ວບັດນີ້ ເພິ່ນນອນຄິດ ເພິ່ນຢ້ານແຫຼະ, ມາຮອດມື້ອື່ນເຊົ້າ ມັນຍ່າງມາຫາ ບັດນີ້ມັນຊິຂ້າມັນເດ້ ບໍ່ມີວຽກມັນເຮັດເນາະ. ຄວາມເພິ່ນຢ້ານແຮງແຫຼະ ກໍເວົ້າຂໍໂທດນຳເນາະ ຈົນໝອຍຫຼົ່ນ ຄວາມຢ້ານຄືກັນນັ້ນແຫຼະ. ຖ້າແມ່ນບໍ່ມີວຽກເຮັດມັນຂ້າເດ້. ຜູ້ດີມັນຍ່າງມາ ມັນຖາມ ຫົວໜ້າ ມີວຽກເຮັດບໍ່? ບໍ່ມີກໍຂ້າຈັ່ງໃດວ່າຊັ້ນ. ຢ້ານແຫຼະ ຄິດຫຍັງບໍ່ອອກ ຈັບໝອຍເສັ້ນໜຶ່ງມາໃຫ້ມັນ. ໝອຍນະຄິດເອົານະທຸກຄົນເນາະ, ມາໃຫ້ມັນ. ເພິ່ນວ່າ ເອົ້າ ເຮັດໃຫ້ມັນຊື່ວ່າຊັ້ນ. ບ້າ ຄັນບໍ່ມີວຽກໃຫ້ຂ້ອຍເຮັດນີ້ ຂ້ອຍຂ້າເຈົ້າໄດ໋ ໝໍຍັກ ເພິ່ນວ່າເນາະ. ບໍ່ມີວຽກໃຫ້ຂ້ອຍເຮັດ ຂ້ອຍຂ້າເຈົ້າວ່າ. ຫົວໜ້າມັນເລີຍ ເອົ້າ ເອົານີ້ເສັ້ນໝອຍໄປຍື່ນໃຫ້ມັນຊື່ເດີ ເພິ່ນວ່າ. ຍື່ນຊື່ເລີຍມາໃຫ້ຂ້ອຍ ຫົວໜ້າມັນວ່ານະ. ຖ້າແມ່ນບໍ່ຊື່ເລີຍບໍ່ມາ ເພິ່ນວ່າ. ກໍເລີຍລອດຕາຍຊະ ເພິ່ນວ່າ. ຍື່ນເບິດປີປີຊາດກໍບໍ່ຊື່ຈັກເທື່ອ ເສັ້ນໝອຍເພິ່ນນະ. ເປັນໃດກໍຝາກກົດໃຈເດີທຸກຄົນເດີ, ກົດໃຈກົດແຊແດ່ ເພື່ອເປັນກຳລັງໃຈເນາະ.